ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Amaze Channel. ຄລິບວິດີໂອຫົວຂໍ້ໃນມື້ນີ້ ເຮົາຊິມາກັນໃນຫົວຂໍ້ ເອົາຄອຍຈະພຸ່ງຕໍ່ບໍ່ໃນເດືອນກັນຍານີ້ ຫຼືວ່າເດືອນ 9 ນີ້ເນາະ. ຄລິບວິດີໂອນີ້ເຮົາຊິອັດ ມື້ນີ້ແມ່ນວັນທີ 11 ເດືອນ 9 ປີ 2025 ເນາະທຸກຄົນ. ຄືຄັນໃຫ້ທຸກຄົນສັງເກດຕະຫຼາດທີ່ຜ່ານມາເນາະ ກະຕະຫຼາດມັນພຸ່ງມາຕັ້ງແຕ່ເດືອນ 8 ແລ້ວບາດນີ້ເຂົ້າມາເດືອນ 9 ແລ້ວ ຫຼາຍຄົນຍັງມີຄຳຖາມຢູ່ວ່າ ເດືອນ 9 ມັນຊິໄປຕໍ່ບໍ່ ຫຼືມັນພໍສ່ຳນີ້ ຫຼືເຮົາຊິຂາຍໄປເລີຍເນາະ. ຄລິບວິດີໂອນີ້ເຮົາຊິມາເວົ້າກັນໃນເລື່ອງແບບວ່າ ເອົາຄອຍຈະໄປຕໍ່ອີກບໍ່. ສິ່ງທີ່ເຮົາຊິເວົ້າໃນຄລິບວິດີໂອນີ້ນະທຸກຄົນ, ເຮົາຊິມີສັນຍານຕະຫຼາດທີ່ສຳຄັນເນາະ. ເຮົາຊິພາທຸກຄົນໄປເບິ່ງ BTC Dominance ແລ້ວກໍຊິໄປເບິ່ງ Altcoin Index ແລ້ວກໍຊິໄປເບິ່ງ Ethereum ຄວາມຜັນຜວນຂອງ Ethereum ເນາະ. ແລ້ວກໍອີກອັນໜຶ່ງກໍຄືເຮົາຊິຈັບເອົາການເຄື່ອນໄຫວຂອງຫຼຽນ Altcoin ລະດັບຕົ້ນໆມາໃຫ້ທຸກຄົນເບິ່ງກັນສັກປະມານສາມສີ່ອັນ. ແລ້ວກໍທ້າຍຄລິບວິດີໂອເຮົາກໍຊິພາທຸກຄົນມາເບິ່ງການຈັດການ ແລ້ວກໍວ່າການວາງແຜນ ໝາຍເຖິງ ແລ້ວກໍລວມເຖິງການຫຼີກລ່ຽງໃນຊ່ວງ Altcoin Season ນີ້ນຳເນາະ. ເຮົາເຂົ້າໄປຫາເນື້ອຫາກັນດີກວ່າທຸກຄົນ. ໃນ section ແລກເນາະ ເຮົາຊິພາທຸກຄົນມາເບິ່ງການວິເຄາະພາບລວມຂອງຕະຫຼາດຄຣິບໂຕ. ໂຕນີ້ເຮົາຊິພາທຸກຄົນມາເບິ່ງຢູ່ປະມານສາມຄ່າສຳຄັນທີ່ສາມາດບົ່ງບອກເຮົາໄດ້ວ່າມັນຢູ່ໃນໂຊນຊ່ວງລະຫວ່າງໃດເນາະ. ໂຕທີໜຶ່ງນັ້ນກໍຄື BTC Dominance. ນະຕອນນີ້ BTC Dominance ລົດມາເຫຼືອປະມານ 58% ແປວ່າເງິນກຳລັງໄຫຼອອກຈາກ BTC ແລ້ວໄປຍັງ Altcoin. ສອງ ຄ່າ Altcoin Season Index ລ່າສຸດຢູ່ທີ່ 68/100 ໝາຍເຖິງວ່າເຂົ້າໂຊນ Altcoin ລຽບຮ້ອຍຢ່າງເປັນທາງການ. ແລະກະໂຕທີສາມ ນັ້ນກໍຄືຄວາມຜັນຜວນຂອງ Ethereum ຫຼືວ່າ Ethereum Volatility Index. ໂຕນີ້ສຳຄັນຢູ່ບ່ອນໃດ? ຕ້ອງບອກວ່າ Altcoin ໂຕໃຫຍ່ໆທີ່ວ່າ ນະຕອນນີ້ທີ່ເກືອບມີຜົນກັບ BTC ໄດ້ເລີຍ ນັ້ນກໍຄື Ethereum ເພາະວ່າມັນຮອງມາຈາກ BTC ເນາະ. ແລ້ວບາດນີ້ມາເບິ່ງວ່າຄ່າຄວາມຜັນຜວນ ຫຼື Ethereum Volatility Index ຕອນນີ້ຢູ່ປະມານທີ່ເທົ່າໃດ? ແຕະໄປທີ່ 67 ໝາຍຄວາມວ່າຕະຫຼາດ Altcoin ມີຄວາມຜັນຜວນສູງ ສາມາດຊີ້ວັດໄດ້ເລີຍ. ແລ້ວກະ ນະຊ່ວງນີ້ທີ່ຢູ່ໃນຊ່ວງທີ່ເປັນ Altcoin ຢູ່ ມັນຈະເໝາະກັບສາຍເທຣດທີ່ active. ເຮົາແປພາບລວມໆຈາກ section ນີ້ໃຫ້ທຸກຄົນໄດ້ເບິ່ງກໍຄື ຕອນນີ້ຄືຊ່ວງທີ່ຕະຫຼາດກຳລັງເລືອກຫຼຽນໃໝ່ໆ ທີ່ຈະຂຶ້ນມາແທນກັບ BTC ໃນຮອບນີ້ ຫຼືເອີ້ນງ່າຍໆນັ້ນກໍຄື Altcoin Season ຍັງຢູ່ເນາະ ຫຼືວ່າຊ່ວງນີ້ເປັນຊ່ວງຂອງ Altcoin ທີ່ອາດຈະກຳລັງມາແຮງ ແລະລາຄາອາດຈະພຸ່ງກ່ອນ BTC. ແຕ່ເຮົາໃສ່ວົງເລັບໂຕສີແດງໃຫ້ທຸກຄົນເລີຍເນາະວ່າ ເຖິງວ່າມັນຈະເປັນ Altcoin Season ແຕ່ວ່າມັນບໍ່ໄດ້ແມ່ນທຸກຫຼຽນທີ່ຈະຂຶ້ນພ້ອມກັນ. ສະນັ້ນແລ້ວເຮົາເລີຍຕ້ອງໄດ້ຍົກຕົວຢ່າງຫຼຽນທີ່ໜ້າຈັບຕາເບິ່ງມາໃຫ້ທຸກຄົນໄດ້ເບິ່ງກັນ. ເຮົາມາເບິ່ງຫຼຽນໂຕແລກກັບອ້າຍໃຫຍ່ຂອງ Altcoin ເຮົາ ນັ້ນກໍຄື ETH ຫຼື Ethereum. ຂ່າວ ມາເບິ່ງໃນຊ່ວງຂ່າວກັນດີກວ່າ. ຂ່າວໃນເຊີງບວກກະຈະມີການອັບເດດ Protocol Rank Sharing ໃນ Q4 ນີ້ເນາະ. ໃນເປົ້າໝາຍໄລຍະກາງຂອງ Ethereum ຖືກວາງໄວ້ ຫາກວ່າຕະຫຼາດຍັງຄຶກຄັກຢູ່ເນາະ, ເປົ້າໝາຍຖືກວາງໄວ້ຢູ່ທີ່ 4,800 ເຖິງ 5,000 ໂຕນີ້ເປັນເປົ້າໝາຍໄລຍະກາງ. ມາເບິ່ງໃນຫຼຽນທີສອງ ນັ້ນກໍຄື BNB ຫຼື Binance Coin. Binance Coin ກໍຊິມີ Binance Exchange ແລ້ວກໍມີ Binance Web3 ຢູ່ໃນຫັ້ນເນາະ. ຂຶ້ນແຮງຈາກ 500 ກວ່າໆ ຂຶ້ນໄປຈົນຮອດ 890. ຫຼຽນນີ້ໄດ້ຮັບຜົນປະໂຫຍດມາຈາກພວກບັນດາ Binance Exchange, Binance Web3 ເຖິງກິດຈະກຳຕ່າງໆທີ່ Binance ເຂົ້າໄປລົງທຶນ ຈະມີຜົນກັບ Binance Coin ທັງໝົດເລີຍ. ແນວຮັບທີ່ສຳຄັນທີ່ໃກ້ທີ່ສຸດໃນຊ່ວງນີ້ນັ້ນກໍຄື 850 ຫຼຽນຕໍ່ 1 BNB ເນາະ, ນີ້ຄືແນວຮັບທີ່ສຳຄັນ. ມາເບິ່ງໃນໂຕທີສາມ ກໍຄືຫຼຽນ SOL ຫຼືວ່າ Solana. ໂວລຸ່ມຂອງ Solana ຕ້ອງບອກກ່ອນວ່າມັນເຕີບໂຕຂຶ້ນມາຫຼາຍທຸກຄົນ, ຫຼາຍກວ່າ 30% ຖ້າໃນຮອບທີ່ມັນພັກຖານຮອບແລ້ວເນາະ ຂຶ້ນມາກວ່າ 30%. ສຳລັບໂປຣເຈັກຂອງ Solana ຕ້ອງບອກເປັນໂປຣເຈັກໃໝ່ ແລ້ວກະຊ່ວງນີ້ແມ່ນໂຄດທີ່ຈະຮອດຮິດສຳລັບພວກໂປຣເຈັກ NFT ຫຼືພວກທີ່ສ້າງພວກ ເຂົາເຈົ້າເອີ້ນວ່າເປັນ ມັນເໝືອນກັບໂຕທີ່ຈະໄປເຊື່ອມຢູ່ໃນ Solana ຄ່ອນຂ້າງທີ່ຈະດຶງດູດໃນໂປຣເຈັກພວກນີ້ເຂົ້າມາຫຼາຍ. ສຳລັບຫຼຽນ Solana ຕ້ອງບອກທຸກຄົນວ່າແນວນີ້ເນາະ, ເຖິງວ່າມັນຈະເປັນ layer 1 ແຕ່ວ່າມັນຈະເໝາະກັບສຳລັບສາຍ swing trader. Swing trader ກໍຄືພວກທີ່ເຂົ້າໄວແລ້ວກໍອອກໄວນັ້ນເອງ. ມາເບິ່ງໃນອີກຫຼຽນໜຶ່ງເນາະທຸກຄົນ ARB ຫຼືວ່າ Arbitrum. Arbitrum ນີ້ຕ້ອງບອກ ຄັນທຸກຄົນເປີດກາບມາຈະເຫັນວ່າມັນໄຊເວມາໂຄດທີ່ຈະດົນແລ້ວ, ແຕ່ກະແສທີ່ສະສົມຂອງມັນກໍຄືກ່ອນໜ້ານີ້ມີວານຈຳນວນຫຼາຍທີ່ຍັງຢູ່ໃນກະແສ ຫຼືວ່າຍັງຢູ່ໃນໂຕ ARB ຢູ່. ສຳລັບສາຍ ARB ໃຜທີ່ວ່າກຳລັງຄິດພິຈາລະນາຫຼຽນນີ້ຢູ່ ຕ້ອງບອກກ່ອນວ່າມັນເໝາະ ແລ້ວກະເໝາະກັບຄົນທີ່ເນັ້ນທີ່ຈະເຮັດ DCA ຫຼືວ່າສະສົມ. ແລ້ວກະສະສົມມາແລ້ວລ່ວງໜ້າ ທີ່ກໍຍັງຖືຢູ່ ກໍຍັງເໝາະສົມກັບບັນດາພວກນັ້ນຢູ່ເນາະ. ແລ້ວກະໂບນັດອີກອັນໜຶ່ງສຳລັບໂຕແນະນຳຫຼຽນເນາະ ກະຊິມີໂບນັດຂອງມີມຄອຍເນາະທຸກຄົນ ຫຼຽນເປເປ ແລ້ວກະມີມຄອຍອື່ນໆ. ຕ້ອງບອກວ່າໃນຊ່ວງນີ້ບັນດາພວກຫຼຽນມີມຄອຍ ຫຼືວ່າເປເປ ແມ່ນກັບມາມີໂວລຸ່ມຢູ່ໃນຊ່ວງນີ້ເນາະ ກໍຖືວ່າເປັນໂອກາດທີ່ຈະເກັງກຳໄລໄລຍະສັ້ນໄດ້ທຸກຄົນ. ແຕ່ຄວາມສ່ຽງກໍຍັງມີສູງຢູ່ສຳລັບຫຼຽນມີມເນາະ. ໃຜທີ່ເຂົ້າຫຼຽນມີມ ຫຼືວ່າລົງທຶນຫຼຽນມີມໄວ້ ກໍຢາກໃຫ້ທຸກຄົນຕັ້ງ SL ຫຼືວ່າ Stop Loss ໄວ້ໃຫ້ດີ. ເຮົາມາໃຫ້ທຸກຄົນໃນເຊັກຊັນສຸດທ້າຍ ກໍຄືກົນລະຍຸດຂອງການເທຣດເອົາຄອຍໃນຊ່ວງເດືອນກັນຍານີ້ ຫຼືວ່າຊ່ວງທີ່ທຸກຄົນເອີ້ນວ່າເອົາຄອຍ ເອົາຄອຍກັນຕອນນີ້ເນາະ. ເຮົາໃຫ້ຄຳແນະນຳສຳລັບມືໃໝ່ຢູ່ສາມຢ່າງເນາະທຸກຄົນ. ຄຳແນະນຳທີໜຶ່ງກໍຄື ຢ່າຊື້ທຸກຫຼຽນ ຄືຕ້ອງເລືອກຢູ່ສອງສາມຫຼຽນທີ່ມີໂວລຸ່ມ ຫຼືວ່າມີຂ່າວທີ່ສະໜັບສະໜູນ. ຄືທີ່ເຮົາເວົ້າຕັ້ງແຕ່ຕົ້ນຄລິບແລ້ວວ່າ ແມ່ນຢູ່ວ່າເປັນເອົາຄອຍຊີຊັນ ແຕ່ວ່າບໍ່ແມ່ນທຸກຫຼຽນເອົາຄອຍຈະມີສິດຂຶ້ນ ຫຼືວ່າຈະມີອະນາຄົດ. ໂຕທີສອງເນາະ ເມື່ອເຮົາເຂົ້າໄປຊື້ແລ້ວ ສິ່ງທີ່ທຸກຄົນຈະເຮັດຕໍ່ໄປກໍຄືການຕັ້ງ Stop Loss ໂດຍສະເພາະກັບຫຼຽນທີ່ຂຶ້ນມາຫຼາຍແລ້ວ. ແລ້ວກະທີສາມເນາະ ຕໍ່ກັນມາເລີຍ ຈັບທີໜຶ່ງ ທີສອງ ກໍຄື ຢ່າຕາມກະແສຊ້າເກີນໄປ. ການຕາມກະແສຊ້າເກີນໄປຄວາມໝາຍວ່າແນວໃດ? ຄວາມໝາຍກໍຄື ເມື່ອເຮົາເຫັນຂ່າວແລ້ວ ເຮົາເຂົ້າໄປເບິ່ງ ກາຟມັນກໍສູງແລ້ວ ຖືກບໍ່? ຄັນລາຄາບໍ່ສູງ ມັນກໍຈະບໍ່ເປັນຂ່າວທຸກຄົນ. ເມື່ອເຮົາເຫັນຂ່າວປຶບ ເຮົາຢາກເຂົ້າຊື້ເລີຍ ເຮີ້ຍ ຢຸດ ຢຸດກ່ອນ. ເມື່ອເຮົາເຫັນຂ່າວປຶບ ສິ່ງທີ່ເຮົາຕ້ອງເຮັດກໍຄື ເຮົາຖ້າກ່ອນ ຖ້າເບິ່ງຈັງຫວະ ບາງທີມັນອາດຈະຫຍໍ້ໂຕມາ. ເວລາທຸກຄັ້ງທີ່ມັນເປັນຂ່າວ ໝາຍເຖິງວ່າລາຄາມັນສູງຈົນໄປດັນໃຫ້ຄົນເອົາມາເປັນຂ່າວໄດ້ ໂຕນັ້ນກໍມີຄວາມສ່ຽງເນາະ ໃຫ້ທຸກຄົນລໍຖ້າຈັງຫວະກ່ອນ. ແລ້ວກໍມີວິທີທີ່ປອດໄພສຳລັບຄົນທີ່ໃຊ້ງານ Binance ຢູ່ ກໍມີຢູ່ສາມທາງເນາະ ກໍຄືມີ Binance Convert. Binance Convert ຈະຊ່ວຍໃຫ້ທຸກຄົນຄືບໍ່ມີ slippage ລາຄາມັນຈະໂຊໃນຫັ້ນ ເວລາທີ່ເຮົາເຮັດການ convert ຫຼືໃຊ້ Binance Convert ລາຄາກໍຈະເປັນໂຕນັ້ນເລີຍ. ສອງ ກໍຈະເປັນໂຕຕັ້ງລາຄາ limit ເວລາທີ່ເຮົາຊື້ spot ແຕ່ວ່າມັນກໍຍັງມີ slippage ຢູ່. ສົມມຸດເວລາເຮົາຕັ້ງລາຄາເທົ່ານີ້ເນາະ ບາງເທື່ອມັນກໍໄຫຼໄປໜ້ອຍໜຶ່ງອີ່ຫຍັງປະມານນີ້ ແຕ່ກໍຍັງດີກວ່າຊື້ເປັນພວກ market ລາຄາແບບລອຍແພໄປນຳຕະຫຼາດເນາະ. ອັນທີສາມ ສຳລັບໂຕຄົນທີ່ໃຊ້ງານ Binance ຢູ່ ມັນຈະມີໂຕໃນສ່ວນຂອງ Portfolio Tracker ທຸກຄົນສາມາດເຂົ້າໄປເບິ່ງໄດ້. ໂຕນີ້ມັນຈະ track ຫຼືວ່າຈະຕິດຕາມພອດຂອງເຮົາ ເພື່ອໃຫ້ເຮົາໄດ້ຮູ້ວ່າ ຕອນນີ້ມັນຢູ່ປະມານນີ້ລະເດີ ເພື່ອໃຫ້ເຮົາໄດ້ຈັດສັນພອດໄດ້ດີ ແລ້ວກະເຫັນພອດຕະຫຼອດເວລາ. ເນື້ອຫາຕອນນີ້ເນາະ ກໍມີສ່ຳນີ້ທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາມາຈົນຮອດທ້າຍຄລິບວິດີໂອ. ແລ້ວທຸກຄົນມີຄວາມຄິດເຫັນແນວໃດ? ເຮົາກໍຮູ້ແຫຼະວ່າຫຼາຍຄົນມີຫຼຽນໃນດວງໃຈ ແລ້ວຫຼຽນໃນດວງໃຈຂອງເຈົ້າແມ່ນຫຍັງ? ຄອມເມັນໄວ້ ດຽວເຮົາມາແຊກັນທຸກຄົນ. ແລະສຳລັບໃຜທີ່ເບິ່ງຄລິບວິດີໂອນີ້ມາຈົນຮອດທ້າຍຄລິບວິດີໂອເນາະ ແລ້ວຍັງບໍ່ທັນໄດ້ມີບັນຊີ Binance ຕ້ອງການທີ່ຈະສ້າງບັນຊີ Binance ໃຕ້ລິ້ງຄລິບວິດີໂອນີ້ ຫຼືວ່າໃຕ້ຄລິບວິດີໂອນີ້ ມີລິ້ງສ່ວນລົດຄ່າທຳນຽມໃຫ້ທຸກຄົນ 20% ເວລາທີ່ທຸກຄົນຈະສະໝັກ ກົດລິ້ງເຂົ້າໄປ. ເວລາສະໝັກແລ້ວມັນຈະເຊື່ອມກັບລິ້ງທີ່ມີຄ່າສ່ວນລົດຄ່າທຳນຽມ 20% ໃຫ້ຕະຫຼອດການໃຊ້ງານ ບໍ່ວ່າຈະເທຣດ spot ຫຼືວ່າ future ມັນຈະຊ່ວຍທຸກຄົນລົດຄ່າທຳນຽມ. ແລະຫາກກົດລິ້ງບໍ່ໄດ້ ທຸກຄົນສາມາດທີ່ຈະສະແກນ QR ໂຕນີ້ໄດ້ເລີຍ. ສ່ວນຄລິບວິດີໂອທີ່ເຮົາພາສະໝັກໃນປີ 2025 ເນາະ ບໍ່ວ່າຈະເປັນການສະໝັກ, ຢືນຢັນຕົວຕົນ, ສ້າງຄວາມປອດໄພ ແມ່ນຄລິບວິດີໂອໂຕນີ້ເລີຍ. ທຸກຄົນສາມາດກັບເຂົ້າໄປເບິ່ງກັນໄດ້ ເລື່ອນໄປໃນກ້ອງຊ່ອງເຮົາເນາະ ແລ້ວກໍເລື່ອນຫາຄລິບວິດີໂອໂຕນີ້ໄດ້ເລີຍ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນຈົບ. ເຈີກັນຄລິບວິດີໂອໜ້າ.